ອັນຂ່າວຄາວຢູ່ບໍ່ ທາງພໍ່ໄປຫາຄ້າຂາຍນູ່ນນັ້ນນີ້? ກະຮູ້ຢູ່ ກະເບິ່ງຄລິບຢູ່. ເບິ່ງຄລິບຢູ່ເນາະ. ໂດຍ. ອໍ ນ້ອງນະຢາກເວົ້າແນວນີ້ ບ່າວວຽງ. ໂດຍ. ຢາກໃຫ້ເພິ່ນນະກັບເມືອຢູ່ເຮືອນຊະຫັ້ນນະ ເພາະວ່າຢູ່ນັ້ນກະຄ່າຫ້ອງຄ່າຢູ່ຄ່າກິນເນາະ ມັນກະຫຼາຍຢ່າງຫັ້ນນະ. ກັບເມືອຢູ່ເຮືອນໃສ? ເຮືອນບ້ານນູນສັນນັ້ນແຫຼະ. ຄັນແມ່ນວ່າເຂົາຢາກເວົ້າແນວໃດກະ ໂຕເອງເປັນແມ່ເປັນພໍ່ກະອົດເອົາຫັ້ນນະ. ອໍ ກະຊິເມືອຫຼິ້ນຢູ່. ອໍ ແບບຄືຊຸມເຈົ້ານີ້ບໍ່? ໂດຍ ນ້ອງກະຍັງ ເພິ່ນເມືອຊ່ວງຕຸກຊິໄດ້ລູກນີ້ຕິ ເພິ່ນເມືອຢູ່. ບໍ່ ແຕ່ກ່ອນເດ້ສະ ແຕ່ກ່ອນໜ້ານີ້ເດ້? ເພິ່ນຢູ່ດົງໝາກງາວ. ອໍ ຢູ່ບ້ານນູນສັນນີ້ບໍ່ເຄີຍຢູ່ຮອດເດືອນຈັກເທື່ອບໍ່? ບໍ່. ເອົ້າ ຄລິບດຽວກັນອີກອັນນີ້ ທາງແມ່ມຸດໂທມາ ພີ່ນ້ອງເອີຍ ໃນຄລິບນີ້ ເອີຍ ດຽວບ່າວວຽງຊິບໍ່ຮັບເນາະ ພີ່ນ້ອງເນາະ ດຽວຊິຕັດຄລິບນ້ອງແຕລົງກ່ອນ ພີ່ນ້ອງເອີຍເນາະ ດຽວບ່າວວຽງຊິບໍ່ຮັບ. ຄັບ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ທັງຝັ່ງລາວ ແລະ ຝັ່ງໄທ ພີ່ນ້ອງເນາະ. ຄລິບນີ້ພໍດີທາງນ້ອງແຕໂທມາ ບ່າວວຽງອັດຄລິບເນາະ ພີ່ນ້ອງເນາະ ກໍເລີຍຊິມາໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນ ພີ່ນ້ອງເອີຍ. ເອົາ ໄປຟັງນຳກັນ ພີ່ນ້ອງ ເພິ່ນໂທມາວ່າມີຫຍັງແດ່ ພີ່ນ້ອງເອີຍເນາະ. ເອົາ ອັນນີ້ຄືວ່ານ້ອງແຕໂທມາ ພີ່ນ້ອງເອີຍເນາະ. ໂດຍ. ສະບາຍດີ. ໂດຍ ສະບາຍດີນ້ອງແຕ ເປັນແນວໃດຄຸມື້ນີ້? ຢູ່ໄປເລື້ອຍໆຫັ້ນແຫຼະ ກໍບໍ່ມີຫຍັງເຮັດ ເຮັດງານບໍ່ໄດ້ເດ້. ໄຄແນ່ນະບໍ່ແຂ້ງຂາ? ໄຄແນ່ຢູ່ ຫາກຕ້ອງໄດ້ກິນຢາແກ້ປວດຕະຫຼອດຫັ້ນນະ. ເຈົ້າຍ່າງໄດ້ລະບໍ່? ກໍຍ່າງໄດ້ ກໍໄປໃກ້ໆແຖວນີ້ແຫຼະ ແຖວເຮືອນແຖວຊານນີ້ແຫຼະ. ບໍ່ໄດ້ນັ້ນເນາະ ມີແຕ່ວ່າກິນຢາແກ້ປວດໄປເນາະ. ໂດຍ ກິນຢາແກ້ປວດ ກັບຢາແກ້ປວດກະ ພັດວຽກງານບໍ່ໄດ້ໄປເຮັດຫັ້ນນະ. ໄດ້ຈັກເດືອນແລ້ວເດ? ຈັກເດືອນ ປະມານ ໂອ້ຍ ຊິຮອດ ບໍ່ແມ່ນຊິຮອດ 3 ເດືອນແລ້ວຕິ ກໍແມ່ນວ່າໄລ່ອັນນັ້ນກະ ອໍ ກໍແມ່ນວ່າໄລ່ ປະມານ 3 ເດືອນເນາະ. ໂດຍ. ປະມານ 3 ຈັກເດືອນກໍເພິ່ນບອກໃຫ້ໄປຜ່າເດັກອອກ? 8 ເດືອນ. 8 ເດືອນ. ໂດຍ. ງານແບບບໍ່ໄດ້ເຮັດ ຜົວໄດ້ໃສ ໄດ້ເຮັດງານຢູ່ບໍ່? ບໍ່ແລ້ວ ເພິ່ນກໍບໍ່ໄດ້ໄປແລ້ວ. ອໍ ມີແຕ່ວ່າເບິ່ງອັນເຈົ້າຫັ້ນ. ໂດຍ. ສ່ວນຫຼາຍອັນນັ້ນນະ ເພິ່ນເຮັດວຽກຫຍັງຢູ່ທາງນັ້ນ? ດຽວນີ້ເຂົາແມ່ນຂວດມັນ. ອໍ. ກໍບໍ່ໄດ້ ເພາະວ່າຄູຫັ້ນນະ. ບັດຍາມໄຮ່ຍາມນານະ ເຮັດນາຄືກັນບໍ່ ຊຸມເພິ່ນກະ? ໂດຍ ເຮັດນາ. ອໍ ເປັນແນວໃດ ຮູ້ອັນຂ່າວຄາວຢູ່ບໍ່ ທາງພໍ່ໄປຫາຄ້າຂາຍນູ່ນນັ້ນນີ້? ກະຮູ້ຢູ່ ກະເບິ່ງຄລິບຢູ່. ເບິ່ງຄລິບຢູ່ເນາະ. ໂດຍ. ອໍ. ນ້ອງນະຢາກເວົ້າແນວນີ້ ບ່າວວຽງ. ໂດຍ. ຢາກໃຫ້ເພິ່ນນະກັບເມືອຢູ່ເຮືອນຊະຫັ້ນນະ ເພາະວ່າຢູ່ນັ້ນກະຄ່າຫ້ອງຄ່າຢູ່ຄ່າກິນເນາະ ມັນກະຫຼາຍຢ່າງຫັ້ນນະ. ກັບເມືອຢູ່ເຮືອນໃສ? ເຮືອນບ້ານນູນສັນນັ້ນແຫຼະ. ຄັນແມ່ນວ່າເຂົາຢາກເວົ້າແນວໃດກະ ໂຕເອງເປັນແມ່ເປັນພໍ່ກະອົດເອົາຫັ້ນນະ. ອໍ ເມືອຢູ່ພຸ້ນ ມັນຈັ່ງບໍ່ໄດ້ເສຍຄ່າຫ້ອງຄ່າຫຍັງ. ໂດຍ ບໍ່ແມ່ນວ່ານ້ອງຊິບໍ່ເມືອນະ ນ້ອງກໍຊິເມືອຄືກັນນະ ກໍຊິເມືອຫຼິ້ນຢູ່. ອໍ ແບບຄືຊຸມເຈົ້ານີ້ບໍ່? ໂດຍ ນ້ອງກໍຍັງຊິເມືອຫຼິ້ນຢູ່ບ້ານນູນສັນນະ. ເຖິງໃດເຈົ້າຊິມາ? ວິດດອງເອື້ອຍເພິ່ນນີ້ແຫຼະ ວິດດອງປ້າ ແລ້ວກໍວ່າຊິເມືອຫຼິ້ນ. ເອົ້າ ເຮົາຂີ່ລົດຂີ່ຫຍັງມັນ ເຈົ້າຂີ່ມາຂີ່ລົດຫຍັງຫັ້ນນະ? ກໍຍັງຫາເງິນຄ່າລົດເມນີ້ແຫຼະ. ເຮົານັ່ງລົດເມລົດຫຍັງ ມັນບໍ່ປວດແຂ້ງປວດຂາບໍ່? ມັນກໍບໍ່ຮູ້ຄືກັນ ນີ້ຍັງບໍ່ເຄີຍນັ່ງ ນັ່ງແຕ່ລົດໄຖກັບລົດເມກໍບໍ່ແຕກຕ່າງກັນດອກ. ດອກເນາະ. ຢ່າເຂົ້າປາກລູກ ເຂົ້າປາກ ພໍ່ຄຸຍໂທລະສັບ ເຂົ້າປາກເດີ ປາກເດີ. ຢູ່ກັບໃຜຕອນນີ້? ຢູ່ກັບລູກບໍ່? ແມ່ນໆ ຢູ່ກັບ ຂີ່ລົດຖີບຢູ່. ສະບາຍດີປ້າລຸງໄດ້ໄໝ? ແມ່ນ. ອັນ ຄືວ່າຢາກ ທາງໃຈເຈົ້ານະ ຢາກໃຫ້ລາວມາ ກັບມາຢູ່ບ້ານໂນນສັນ ລາງເທື່ອເຈົ້າມາ ກັບມາຫຼິ້ນມາຢ້ຽມມາຢາມ ກະພໍໄດ້ພັກເຊົາ ພໍມີໝູ່. ໂດຍ. ອັນນີ້ກໍບໍ່ຮູ້ຄືກັນເນາະວ່າເພິ່ນຊິກັບໄປຫຼືບໍ່ຫັ້ນ. ອໍ ຢາກບອກມື້ນັ້ນເດ້ສະ ມື້ເພິ່ນນັ້ນເກັບເຄື່ອງເກັບຂອງມື້ແລກນະ ໄດ້ລົມກັນຢູ່ບໍ່ກັບເຈົ້າ? ເພິ່ນມີແຕ່ວ່າຊິໄປເຊົ່າຫ້ອງຢູ່ ເພິ່ນວ່າ. ອໍ ໂດຍ. ມີແຕ່ຖາມໃຜໄປສົ່ງບ່າວບອດ ເພິ່ນວ່າ. ກະຊຸມອ້າຍກໍໄດ້ເຂົ້າໄປຢູ່ແຫຼະ ມື້ໜ້າເຂົ້າໄປແລ້ວກໍເພິ່ນໄດ້ເກັບເຄື່ອງເກັບຂອງໄວ້ແລ້ວນະ. ເພິ່ນໄດ້ເກັບເຄື່ອງເກັບຂອງໄວ້ແລ້ວ ແລ້ວກໍເລີຍ ທາງອັນເຮົາກໍ ເພິ່ນວ່າເພິ່ນອອກໄປແຫຼະ ເພິ່ນອາດຈະສະດວກຫົວໃຈເພິ່ນ ມັນບໍ່ມີໃຜເວົ້ານູ້ນເວົ້ານີ້ນະ ແລ້ວມັນ ເຮົາກໍ ເວົ້າກໍອົດເອົາແຫຼະເນາະ ເຮົາຕັດສິນໃຈໄວໂພດຫັ້ນນະ. ທາງຜູ້ຫຼັກຜູ້ໃຫຍ່ເພິ່ນກະລົມກັບອ້າຍຢູ່ ທາງເຈົ້າຂອງເຮືອນຕອນນັ້ນ ອັນທາງອັນຜູ້ໃຫຍ່ຜູ້ເຈົ້າຂອງດິນມາຫຍັງກະເພິ່ນກະລົມຢູ່ ເພິ່ນວ່າບໍ່ໄດ້ໃຫ້ໄປ ໃຫ້ຢູ່ ຄຳວ່າບໍ່ຢາກຢູ່ເຮືອນກະປຸກກະຕ໊ອບມາຫຍັງ ຂ້ອຍກະເລົ່າໃຫ້ລາວຟັງຢູ່ ຫາກລາວຫາກຕັດສິນໃຈໄວໂພດ. ເຮັດຈັ່ງໃດເຂົາເວົ້າອອກກະ ເຂົາເວົ້າກະ ເຮັດຈັ່ງໃດກະບໍ່ແມ່ນວ່ານ້ອງໄລ່ໜີເນາະ ນ້ອງມີແຕ່ວ່າຢູ່ຫັ້ນແລ້ວ. ໂດຍ ຈັກເພິ່ນໄປຜິດກັນແນວໃດແລ້ວກັບຕຸກ ອັນນີ້ກໍບໍ່ຮູ້ຄືກັນ. ນີ້ກໍວ່າ ເຈົ້າ ຢູ່ຫັ້ນແລ້ວ ເຈົ້າຊິໄປໃສ? ອັນນີ້ອ້າຍຊິຂໍຖາມແບບວ່າ ນັ້ນ ອ້າຍກໍຖ່າຍຄລິບຫັ້ນແຫຼະ ຄືວ່າໃນຕອນນີ້ ເຈົ້າກັບນາງຕຸກນະລົມກັນຢູ່ບໍ່? ໂທໄປຕອນນີ້ເພິ່ນບໍ່ຢາກສູ້ຮັບສາຍ ຈັກເປັນຫຍັງ. ນາງຕຸກນະ? ໂດຍ. ອໍ ເພິ່ນບໍ່ຮັບສາຍ. ແມ່ນ ນີ້ກໍບໍ່ຮັບສາຍ. ໃນ ບໍ່ ກັບວ່າ ກັບໝ່ອງລາວຢູ່ ມັນກໍຢາກ ສັນຍານບໍ່ຢາກມີຊະ ຊຸມອ້າຍເຄີຍລົມໂທລະສັບ ມັນຢາກຄ້າງ. ແມ່ນ. ຄັນຢູ່ບາງເຮືອນເຈົ້ານະມີ ລົງຄລິບກໍໄດ້ ຢູ່ບາງເຮືອນຊຸມເຈົ້າຢູ່. ໂດຍ. ຢູ່ນັ້ນມັນຫຼຸບເດ້ ມັນບໍ່ມີສັນຍານ. ແມ່ນໆ ແຕ່ຄືວ່າຊິປຸກກະຕ໊ອບກະແຕັບຢູ່ຫວ່າງພະລານຫີນຂ້າງໆເຮືອນນະ ຂ້າງໆເຮືອນປູ່ເພິ່ນ ກະຕ໊ອບໂຕອັນນັ້ນກໍເປັນຂອງລຸງເພິ່ນ ໂຕເພິ່ນນອນດຽວນີ້ນະ ເພິ່ນກໍເລີຍຊື້ຜ້າກະຈອກກະຈາດມາແບບຊິໄປເຮັດກະຕ໊ອບຢູ່ບາດນີ້ນະ ຫັ້ນນະ. ທາງອ້າຍກໍແນະນຳເພິ່ນຢູ່ ໃຫ້ເພິ່ນເມືອນອນຢູ່ເຮືອນເພິ່ນນະ ເພິ່ນບໍ່ເມືອກໍບໍ່ຈັກຄວາມຊິວ່ານຳ. ຫຼືວ່າທາງເອື້ອຍມຸດ ຫຼືວ່າເພິ່ນເວົ້າກັບທາງເອື້ອຍມຸດວ່າ ຖ້າທາງເອື້ອຍມຸດອອກ ຊຸມເພິ່ນຊິກັບໄປບໍ່ ຄືແນວໃດ ເຮົາກໍບໍ່ຈັກ ຢ້ານວ່າຊຸມເຈົ້າລົມກັນກັບລາວແຫຼະ ລາວເລົ່າໃຫ້ເຈົ້າຟັງ. ບໍ່ ບໍ່ໄດ້ລົມ. ບໍ່ໄດ້ລົມເນາະ. ໂດຍ ບໍ່ໄດ້ລົມກັບຕຸກຊ້ຳ. ແຕ່ອັນ ລາວກໍເລີຍຕັດສິນໃຈອອກ ລາວອາດຈະຄິດວ່າຄັນລາວອອກໄປ ລູກອາດຊິລົງໄປຢູ່ຫັ້ນ ບາດນີ້ແຫຼະ ຈັກລາວຊິເມືອບໍ່ເມືອແຫຼະ. ອັນລາວໄປເຊົ່າຫ້ອງນະ ລາວໄປຈ່າຍເງິນເຂົາເຈົ້າໄວ້ 2 ເດືອນ. ຄຳວ່າລາວຍັງບໍ່ຈ່າຍເງິນຮອດ 2 ເດືອນນັ້ນ ຄຳວ່າຄືນັ້ນນີ້ ຊາອ້າຍ ໃນຄວາມຄິດຂອງອ້າຍແຕ່ກ່ອນນະ ໃຫ້ລາວຢູ່ຫັ້ນແຫຼະ ປູກຜັກປູກຫຍັງ ສົມມຸດວ່າຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍມາ ກໍເຮົາຊື້ເປັດຊື້ໄກ່ມາລ້ຽງເອງ ເຮົາກໍຍັງໄຄຢູ່ໄດ໋ ມັນພື້ນທີ່ມັນລ້ຽງເປັດລ້ຽງໄກ່ໄດ້ສະດວກຢູ່ແລ້ວ ແຖວນັ້ນມັນໄກ ໄກບ້ານຄົນ. ແມ່ນ ກໍຮູບແບບເຮົາເຮັດຮົ້ວໜ້ອຍໜຶ່ງ ເປັດໄກ່ມັນກໍບໍ່ອອກແລ້ວນະ ທີ່ວ່ານ້ອງເຄີຍລ້ຽງມາຫັ້ນນະ. ແມ່ນ ບັດອັນ ລາວເວົ້າງ່າຍໆ ລາວໄປເລີຍໆນະ ລາວບໍ່ມີຈຸດ. ໂດຍ. ເຮັດຄລິບບໍ່? ນ້ອງເຈົ້າຈັກເປັນຫຍັງ. ຢ້ານວ່າລາວເຮັດຄລິບ. ເວົ້າຫຼິ້ນເພິ່ນ. ມັນບໍ່ໄດ້ອັນນັ້ນບໍ່? ບໍ່ໄດ້ມີຄົນຖ່າຍຄລິບບໍ່ແຖວນັ້ນ? ບໍ່. ມີບໍ່? ເຮັດເອງນີ້ແຫຼະເພິ່ນວ່າ. ຄືບໍ່ເຮັດໃຫ້ FC ເບິ່ງ ຕິດຕາມເບິ່ງ? ນ້ອງພັດເຮັດ ຢາກເຮັດຢູ່ຫັ້ນ ແບບມັນໂທລະສັບເກົ່າຫັ້ນນະ. ມັນຕ້ອງມີຄວາມຈຳຫຼາຍເດ້ໂທລະສັບ ຄວາມຈຳບໍ່ຫຼາຍເຮັດບໍ່ໄດ້. ແມ່ນ. ເປັນໃດມື້ນີ້ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່ ບໍ່ໄດ້ໄປທາງໃດ ໄປວຽກແດ່ ໄປວຽກມາແລ້ວກໍເລີຍຢູ່ເຮືອນ ມັນຄ່ຳແລ້ວ. ຟັງເບິ່ງນີ້ແຫຼະ ຍັງຄິດຢູ່ວ່າຊິອອກໄປຫາລາວບໍ່ ຄືແນວໃດ ທາງອ້າຍມຸດລາວໂທມາຢາກໃຫ້ອອກໄປ. ລາວໂທມາສອງສາມເທື່ອ ແລ້ວກໍວ່າຢາກໃຫ້ອອກໄປຖາມຂ່າວຄາວອັບເດດເບິ່ງ ກໍເວົ້າງ່າຍໆວ່າ ລາວຢາກຂໍເງິນລົງທຶນໃນພາຍໃນມື້ອື່ນນີ້ແຫຼະ ລາວຂໍແບບເລັ່ງດ່ວນຫັ້ນແຫຼະ. ມັນກໍບໍ່ໄດ້ເດ້ ນີ້ກະແບບບໍ່ແມ່ນວ່ານ້ອງຢາກເວົ້າໃສ່ດອກ ອັນນີ້ມັນກະສຸດແຕ່ນຳຜູ້ໃຫຍ່ໃຈດີແມ່ນບໍ່ ບ່າວວຽງ? ແມ່ນໆໆ. ຄັນແມ່ນວ່າ ກໍແມ່ນຢູ່ ເງິນນະເພິ່ນຝາກມາແລ້ວ ຄັນແມ່ນວ່າເພິ່ນເວົ້າວ່າ ບໍ່ຕ້ອງໃຫ້ເດີ ເຮົາກໍບໍ່ມີສິດໃຫ້ແມ່ນບໍ່? ໂດຍ. ອັນນີ້ເພິ່ນພັດຢາກດຽວນີ້ດຽວນີ້ໂລດ ຄັນແມ່ນວ່າຜູ້ໃຫຍ່ໃຈດີເພິ່ນບໍ່ໃຫ້ ເຮົາກໍບໍ່ໄດ້ຄືເກົ່າຫັ້ນນະ. ໂດຍ. ຕາມທີ່ນ້ອງຄິດດອກ. ເພາະວ່າລາວບາງເທື່ອບາງທີລາວກໍຍັງບໍ່ຮູ້ນະ ບໍ່ຮູ້ໃນກົດເກນໃນເລື່ອງເງິນຜູ້ຫຼັກຜູ້ໃຫຍ່ເພິ່ນຝາກມາ. ລາວກໍເວົ້າງ່າຍໆວ່າຫາກັນອອກກ້ອງ ຖ້າທາງອັນນາງຕຸກຄອດລູກນີ້ເນາະ ບາງເທື່ອບາງທີລາວອາດຈະບໍ່ຈັກ ເຮົາອະທິບາຍໃຫ້ລາວຟັງຢູ່ເລັກໆນ້ອຍໆ ບາງເທື່ອຄິດວ່າລາວຈະເຂົ້າໃຈ ເພາະວ່າໜຶ່ງມາກໍຖ້າລາວເວົ້າວ່າລາວບໍ່ເປັນໜັງສື ບາງເທື່ອລາວອາດຈະບໍ່ເຂົ້າໃຈອີ່ຫຼີ ກໍຄືແນວໃດເຮົາກໍບໍ່ຮູ້ໂຕນີ້ກໍ. ແມ່ນແຫຼະ ເຮົາກໍບໍ່ຮູ້ນຳເພິ່ນເລື່ອງນີ້. ບາງເທື່ອບາງທີເນາະ ຜູ້ຫຼັກຜູ້ໃຫຍ່ເພິ່ນ ເພາະວ່າຜູ້ເພິ່ນເບິ່ງເພິ່ນກໍຕິດຕາມຄລິບເຮົາຕະຫຼອດ ບາງເທື່ອບາງທີກໍອ້າຍກໍຍັງ ຂະໜາດໂຕອ້າຍເອງກໍຍັງ ເພິ່ນກໍຍັງມີຄົນເວົ້າຫັ້ນນະ ວ່າຊິຊ່ວຍນູ້ນນັ້ນນີ້ ບາງເທື່ອເນາະ ລາງເທື່ອບາດເຮົາອັນນັ້ນ ບາງເທື່ອເພິ່ນກໍບໍ່ທວງບໍ່ທັນແບບນີ້ນະ ມັນກໍມີເປັນໄປ ຄືລາວ ບາງເທື່ອລາວບາດ ລາວ ລາງເທື່ອ ເພາະວ່າມື້ນັ້ນລາວໄດ້ ອ້າຍເອົາໃຫ້ເພິ່ນລົມກັນເອງຫັ້ນນະ. ໂດຍ. ອ້າຍເອົາໃຫ້ເພິ່ນລົມກັນເອງນີ້ ລາວໄປເກັບຄຳເວົ້າຂອງຜູ້ໃຫຍ່ຂຶ້ນມາເວົ້າຄືເກົ່າຫັ້ນນະ ອ້າຍເລີຍບອກລາວແດ່ ອ້າຍໄດ້ເຕືອນລາວແດ່ມື້ເຊົ້ານີ້ ລາວໂທມາ ອ້າຍບໍ່ຢາກໃຫ້ເວົ້າເວົ້າເຖິງເລື່ອງຜູ້ໃຫຍ່. ຜູ້ໃຫຍ່ເນາະ ເວົ້າພື້ນຜູ້ໃຫຍ່ໃຈດີກະ ຄັນແມ່ນວ່າເພິ່ນຕັ້ງໃຈຊ່ອຍເຮົາ ລາງເທື່ອ ຮູບແບບ ລາງເທື່ອເຮົາມີແນວຜິດພາດບໍ່ຖືກໃຈເພິ່ນ ເພາະວ່າເລື່ອງຂອງເພິ່ນແມ່ນ ອັນນີ້ອ້າຍກໍບໍ່ໄດ້ຂໍເວົ້າທາງນັ້ນທາງນີ້ ເພາະວ່າໃນມື້ແລກນັ້ນ ມື້ທຳອິດເນາະ ກ່ອນທີ່ເພິ່ນ ໂດຍ ກ່ອນເພິ່ນຊິລົມກັບຜູ້ໃຫຍ່ໃຈດີນັ້ນ ເພິ່ນໄດ້ເວົ້າວ່າຈະຂາຍເສື້ອຜ້າມືສອງ ແຕ່ຜູ້ໃຫຍ່ໃຈດີເພິ່ນໄດ້ຝາກເງິນມາໃຫ້ຊື້ກິນນະ ຕອນແລກນະ 1000 ໂດຍ ບາດນີ້ແຫຼະ ເພິ່ນຝາກມາເພີ່ມອີກນະ 3000 ແລ້ວບາດນີ້ລາວປ່ຽນໃຈວ່າຊິບໍ່ຂາຍເສື້ອຜ້າມືສອງນະ ລາວເປັນຄົນປ່ຽນ. ບັດນີ້ໄດ້ຍິນເພິ່ນເວົ້າໃນຄລິບວ່າຂາຍເສື້ອຜ້າມືສອງ ຜູ້ໃຫຍ່ວ່າເພິ່ນເວົ້າທາງທົ່ວ ຢ້ານມັນຂາຍບໍ່ອອກ. ບໍ່ແມ່ນ ບໍ່ແມ່ນ ມັນບໍ່ແມ່ນແບບນັ້ນ ລາວເປັນຄົນປ່ຽນໃຈເອງ. ອ້າຍຄຸຍກັບຜູ້ໃຫຍ່ແລ້ວ ອ້າຍຈັ່ງໄດ້ເອົາໃຫ້ເພິ່ນນັ້ນແຫຼະ ກະໃນເມື່ອລາວຈະປ່ຽນໃຈຂາຍຕົວນັ້ນ ຜູ້ໃຫຍ່ເພິ່ນກໍວ່າຊິເອົາເງິນເພີ່ມອີກຊ່ຳໃດ. ເຮົາກໍບໍ່ໄດ້ເວົ້າດອກວ່າຊິເອົາເພີ່ມຊ່ຳໃດຊ່ຳໃດ ແລະ ທາງອັນເພິ່ນກໍ ເຮົາກໍເອົາ ທາງອ້າຍນີ້ກໍເອົາເບີມາຫຍັງແມ່ເຈົ້າຫັ້ນແຫຼະໃຫ້ທາງເພິ່ນ ແລ້ວກໍເພິ່ນລົມກັນ ເຮົາກໍບໍ່ຮູ້ ແລ້ວກໍບັດນີ້ລາວຍັງຄິດວ່າຜູ້ໃຫຍ່ນະຊິຊ່ວຍລາວຢູ່ແບບນີ້ນະ ລາວກໍເລີຍໄປຊື້ອຸປະກອນມາຫຍັງຈັ່ງຊັ້ນຈັ່ງຊີ້ ຊື້ຊຸງໄກ່ຊຸງຫຍັງຫັ້ນແຫຼະ ເລີຍຊື້ມາໄວ້ນະ FC ເພິ່ນກໍຕຳໜິຢູ່ ຍັງບໍ່ເຫັນເຮັດຫຍັງ ກໍພາກັນໄປຊື້ເຄື່ອງຊື້ຂອງມາ ນູ້ນນັ້ນນີ້ນະ. ແຕ່ວ່າໂຕນີ້ນະ ມັນເປັນການລົມກັນ ເປັນການລົມກັນແບບຖາມຂ່າວ ຄືອ້າຍຖາມຂ່າວຄາວໂຕນີ້ແຫຼະ. ໂດຍ ໂດຍ. ບັດນີ້ກໍເລີຍອັນນັ້ນ ເພາະວ່າໜຶ່ງມາລາວກໍຍັງຊິບໍ່ຮູ້ໃນແບບນີ້ແດ່ນະ. ເຮົາກໍບໍ່ໄດ້ຕິທາງຜູ້ຫຼັກຜູ້ໃຫຍ່ດອກ ເພາະວ່າບາງເທື່ອເນາະ ມັນມີຄລິບແບບຄືເຮົາເຮັດ ເຮົາເຫັນຄູ່ມື້ນີ້ແຫຼະ ບາງເທື່ອບາງທີມັນກໍບໍ່ຄື ມັນບໍ່ເໝາະຫັ້ນນະ. ບາງເທື່ອກໍ ໂດຍ ອາດຈະມີການປ່ຽນແປງນູ້ນນັ້ນນີ້ຫັ້ນແຫຼະ ກໍຢາກໃຫ້ລາວເຂົ້າໃຈ. ແຕ່ວ່າອ້າຍເຂົ້າໄປມື້ນີ້ ອ້າຍກໍຊິບອກລາວ ໃຫ້ລາວເກັບອາລົມລາວໄວ້ນຳ ບາງເທື່ອລາວເວົ້າແຮງເກີນໄປ ເວົ້ານຳພໍ່ຈ້ອຍວ່າແຮງເປັນຄົນບໍ່ປາກຢູ່ນະ. ແມ່ນ. ກໍເລີຍນັ້ນ. ນ້ອງເບິ່ງຄລິບບ່າວວຽງ ກໍຖ່າຍວ່າ ຖ່າຍເພິ່ນຕອນມາ ເພິ່ນມາແຕ່ຂາຍເຄື່ອງບໍ? ຖາມວ່າ ບ່າວວຽງວ່າ ຖາມວ່າໄດ້ກິນເຂົ້າ ຂົ້າຢູ່ບໍ່ ເພິ່ນວ່າບໍ່ໄດ້ກິນຫັ້ນນະ. ແມ່ນໆ ນ້ອງກໍເລີຍຄິດວ່າ ອ້າວ ເປັນຫຍັງໄປຂາຍເຄື່ອງປານນັ້ນ ເປັນຫຍັງຄືບໍ່ແຕ່ງເຂົ້າແຕ່ງນ້ຳໃຫ້ລາວໄປກິນຫັ້ນນະ. ໂດຍ ອັນນີ້ກໍທາງມື້ວານນີ້ກໍລືມຖາມຊະວ່າ ເອື້ອຍມຸດຄືບໍ່ແຕ່ງເຂົ້າແຕ່ງນ້ຳໃຫ້ ຊັ້ນຈັ່ງຊີ້ກໍບໍ່ຮູ້ນຳຈຸເພິ່ນ ເຂົາກໍຄືວ່ານັ້ນຢູ່ ຫຼືວ່າລາວແຕ່ງເອງບໍ ຫຼືວ່າລາວລຸກໜຶ້ງເຂົ້າເອງບໍ ອັນນີ້ກໍບໍ່ຮູ້. ອັນນີ້ກໍບໍ່ໄດ້ ເວົ້າງ່າຍໆວ່າບໍ່ໄດ້ກ້າວກ່າຍໃນເລື່ອງອັນຊີວິດຄູ່ຂອງລາວປານໃດດອກ ຖ້າເຂົ້າໄປຫາທາງພໍ່ຈ່ອຍນີ້ກໍບໍ່ໄດ້ນັ້ນດອກ ມີແຕ່ອັນ ຖ່າຍວ່າຢາກພິກໃຫ້ລາວກັບຂຶ້ນມາ ເພາະວ່າທາງຄອບຄົວຂອງຊຸມນ້ອງນີ້ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍຊ່ວຍມາຫຼາຍແລ້ວ ແຕ່ກ່ອນເນາະ ອັນນີ້ເຮົາກໍບໍ່ໄດ້ວ່າແນວນັ້ນແນວນີ້ ອັນນີ້ແຫຼະ ມັນມີການຜິດພາດນູ້ນນັ້ນນີ້ແຫຼະ ເພິ່ນກໍຢ່າໄປໃນຊ່ວງໜຶ່ງ ບາດນີ້ແຫຼະ ເພິ່ນກັບມາໃໝ່ນີ້ກໍມີຜູ້ເກົ່າແດ່ຜູ້ໃໝ່ແດ່ ແລະເພິ່ນກໍວ່າຢາກໃຫ້ມັນດີຂຶ້ນມາກວ່າເກົ່າ ຫຼືວ່າແນວໃດກໍພໍຊິເປັນໄປໄດ້ບໍ່? ເພິ່ນມາໂທມາປຶກສາກັບທີມງານນູ້ນນັ້ນນີ້ ເພາະວ່າກໍເຄີຍຊ່ວຍມາຫຼາຍແລ້ວ ບັດຍັງບໍ່ເຫັນອັນນັ້ນຫັ້ນນະ. ໂດຍ ຄືມີຜູ້ໜຶ່ງ ອັນນີ້ກະຄືແບບເພິ່ນກະນັບຖືນ້ອງນີ້ເປັນລູກເປັນເຕົ້າເພິ່ນຫັ້ນແຫຼະ ເພິ່ນໂທວ່າ ລູກແຕ ເພິ່ນວ່າ ເປັນຫຍັງລູກຄືບໍ່ເມືອຢູ່ເຮືອນລູກເອງ ເພິ່ນວ່ານີ້ຫັ້ນນະ. ບາດແລ້ວທາງນ້ອງພັດຍັງບໍ່ກ້າເມືອປານໃດ ບັດນີ້ແມ່ນວ່າເມືອພັດເອົາທາງຜູ້ນີ້ເມືອນຳຫັ້ນນະ ເອົາທ້າວບອຍເມືອນຳ ແນວນີ້ຫັ້ນນະ. ນ້ອງກໍຢາກເມືອຢູ່ ຄັນແມ່ນວ່ານ້ອງເມືອຢູ່ ນ້ອງຕ້ອງໄດ້ໂທ ຫຼືແບບໂທຖາມບ່າວຕຽງຫັ້ນນະ ເມືອໄດ້ບໍ່ ເມືອຢູ່ພຸ້ນຫັ້ນນະ. ມັນຊິບໍ່ມີບັນຫາບໍ່ ແນວນີ້ຫັ້ນນະ. ມັນຊິມີຫຍັງ ຖ້າວ່າເຮົາເຂົ້າມາກະ ສົມມຸດວ່າເຮົາມາ ເຮົາ ເຮົາກໍໄປຄອບເຮືອນເນາະ ຄອບໃນບ້ານຫັ້ນແຫຼະ ສຳຄັນທີ່ສຸດກໍຄືໃນບ້ານຫັ້ນແຫຼະ ຄອບໃນບ້ານເພິ່ນ ເຮືອນກໍເຮືອນເຮົາ ຊື່ກໍຊື່ເຈົ້າ ກັບນ້ອງກັບຫຍັງກໍ ເປັນຄົນອື່ນເວົ້ານະ ນ້ອງກໍແບບບໍ່ໄດ້ອີ່ຫຍັງດອກ ບໍ່ໄດ້ຊີຣຽສຫຍັງດອກ ເພິ່ນຢາກເວົ້າກໍໃຫ້ເວົ້າໄປຫັ້ນນະ ແມ່ນວ່າຢາກເວົ້າ. ແມ່ນໆ ເຮົາມາຢູ່ ເຮົາບໍ່ໄດ້ສ້າງຄວາມວຸ່ນວາຍໃຫ້ໃຜ ຂໍແຄ່ວ່າເຮົາທຳມາຫາກິນສຸດຈະລິດ ມັນກະໂອເຄແລ້ວ. ແມ່ນ ກໍວ່າຊິພາກັນເມືອຢູ່ ຫາກແລ້ວດອກເອື້ອຍເພິ່ນ ເພິ່ນວ່າ ອັນນີ້ກະກັບໜຶ່ງມາພັດເງິນຄຳພັດບໍ່ໄດ້ໄປຫາຫັ້ນນະ ຄ່າລົດຄ່າລາ ອັນນີ້ຫັ້ນນະ. ພັດ ຖ້າແມ່ນວ່າທາງວ່າຊິໃຫ້ທາງຜົວໄປ ພັດນ້ອງພັດຢາກເວົ້າງ່າຍໄປເຂົ້າຫ້ອງນ້ຳບໍ່ ບັດຢູ່ເຮືອນເພິ່ນພັດບໍ່ມີຫ້ອງນ້ຳນະ ຕ້ອງໄດ້ໄປປ່າແນວນີ້ຫັ້ນນະ. ອໍ ໂດຍ ນ້ອງພັດຕ້ອງໄປກັບເພິ່ນ ເພິ່ນໂຊມໄປແນວນີ້ນະ ຖ້າແມ່ນວ່າຍ່າງໄປເອງກໍໄປໄດ້ຢູ່ ຢ້ານລົ້ມຫັ້ນນະ. ຢູ່ເຮືອນຜົວກໍບໍ່ມີຫ້ອງນ້ຳ? ໂດຍ. ອໍ ມາບ້ານພີ້ບັດມີຫ້ອງນ້ຳ ບັດບໍ່ມີນ້ຳ. ອັນນີ້ບໍ່ແມ່ນວ່າອ້າຍຊິເວົ້າ ຊະວ່າມີຄົນຢູ່ດີເນາະ ຄືຜູ້ໃຫຍ່ເພິ່ນທັກມາຫາອ້າຍ ໂທມາຫາອ້າຍ ຄືວ່າຖ້າວ່າຊິມີຄົນຢູ່ດີ ແບບເປັນຫຼັກເປັນແຫຼ່ງ ບໍ່ໃຫ້ເປັນເຮືອນຮ້າງ ຫຼືວ່ານັ້ນນີ້ນະ ເພິ່ນຊິເຈາະນ້ຳໃຫ້. ໂດຍ ແບບນັ້ນແຫຼະ ນ້ອງກໍຄິດນັ້ນແຫຼະ ນ້ອງກໍເລີຍ ບາດໂທໄປຫາ ທີນີ້ແຫຼະ ອ້າຍມາຖາມໃຜ ຖາມຊຸມພໍ່ເຈົ້າກໍບໍ່ຢູ່ ຖາມທາງນ້ອງຕຸກນີ້ກໍບໍ່ຢູ່ ຊິໄປເຈາະໄວ້ມັນກໍ ມັນບໍ່ເປັນຄຸນຄ່າຂອງເງິນຜູ້ໃຫຍ່ເພິ່ນຫັ້ນນະ ແລ້ວກໍເລີຍບໍ່ກ້າເຮັດ. ຄວາມໃຈນ້ອງຄິດເດີ ນ້ອງຢ້ານແບບປຸບ ນ້ອງໄປຢູ່ແລ້ວ ຕຸກກໍຢ້ານຂຶ້ນໄປຢູ່ນຳແນວນີ້ຫັ້ນນະ. ບໍ່ຢູ່ດອກ ລາວບໍ່ຢູ່ດອກ. ຖ້າແມ່ນວ່າບໍ່ຢູ່ນ້ອງກໍໂອເຄ. ຕາມທີ່ວ່າອ້າຍສັງເກດເບິ່ງນະ ຕາມທີ່ວ່າອ້າຍເບິ່ງນີ້ ຄືລາວຊິບໍ່ຢູ່ ເພາະວ່າຖ້າລາວຢູ່ນີ້ ລາວຢູ່ຕັ້ງແຕ່ລາວມາແຕ່ໂຮງໝໍແລ້ວ ເພາະວ່າອ້າຍກໍແນະນຳຢູ່ ເພາະວ່າຜູ້ໃຫຍ່ເພິ່ນບອກ ຜູ້ຫຼາຍໆຄົນຜູ້ເພິ່ນຊ່ວຍນັ້ນກະ ເພິ່ນກະແນະນຳ ຖ້າວ່ານາງຕຸກນີ້ເມືອຢູ່ເຮືອນລາວເອງແຫຼະ ເພິ່ນກະຊິຈັດແຈງໃຫ້ທຸກຢ່າງ ນັບຕັ້ງແຕ່ແພມເພີດລູກ ເວົ້າງ່າຍໆຊະ. ເພິ່ນຊິຊ່ອຍເບິດນະເນາະ. ແມ່ນໆ ມັນກະຫຼາຍຄົນຫັ້ນນະ. ໂດຍ. ອັນນີ້ແຫຼະລາວບໍ່ຟັງ ເວົ້າງ່າຍໆຊະ ລາວວ່າໃຫ້ລູກໃຫຍ່ ລູກໃຫຍ່ກໍຈົນເທົ່າລູກຍ່າງລູກແລ່ນບໍ ຄືແນວໃດເຮົາບໍ່ຮູ້ເນາະ ໂຕນີ້ກໍໄດ້ ອັນນີ້ມັນກໍເປັນຄວາມມັນຕັ້ງໃຈຂອງລາວແຫຼະ ທາງອ້າຍກໍບໍ່ກ້າເວົ້າຫຍັງຫຼາຍຫັ້ນນະ. ໂດຍ ແມ່ນຫັ້ນແຫຼະ ເຮົາພັດບໍ່ແມ່ນວ່າເວົ້າເນາະ ເຮົາພັດເປັນຄົນນອກແນວນີ້ຫັ້ນນະເນາະ. ແມ່ນໆ ນ້ອງໆກໍໂທເດັ່ນນຳຢູ່ລະວ່າ ນ້ອງຕິກນ້ອງມິກຫຍັງກະ ໂທ ມື້ວານນີ້ກະຊຸມສາຍກັບ ກັບບ່າວບອດເຮັດເອງ. ເພິ່ນເວົ້າບໍ່ເປັນຂໍ້ເປັນຕາດອກ ເພາະວ່າເພິ່ນຍັງດື້ ຍັງຢາກຫຼິ້ນຢູ່. ໂດຍ ໂດຍ. ອໍ ເປີດກ້ອງທັກທາຍສະບາຍດີ FC ຢູ່ບັດນີ້. ໂດຍ ໂດຍ. ເດີ ສະບາຍດີ FC ໂດຍ ວ່າໃຫ້ເປີດກ້ອງ. ໂດຍ ສະບາຍດີ FC. ນ້ອງແຕ ພີ່ນ້ອງເອີຍເນາະ ເພິ່ນໂທມາວ່າຢາກໃຫ້ພໍ່ກັບແມ່ນີ້ກັບເມືອພຸ້ນ ກັບເມືອຢູ່ເຮືອນຄືເກົ່າ ມັນຈັ່ງບໍ່ໄດ້ເສຍຄ່າໃຊ້ຈ່າຍ. ແມ່ນຫັ້ນແຫຼະ ແບບຄ່າຢູ່ຄ່າກິນອີກຫັ້ນນະ. ລາວອັນນັ້ນບໍ່ນ້ອງແຕ ລາວເຄີຍຢູ່ຫັ້ນດົນຢູ່ບໍ່? ເຄີຍຢູ່ບ້ານ? ເພິ່ນເມືອຊ່ວງຕຸກຖືກ ຕຸກຊິໄດ້ຮູ້ນີ້ຕິ ເພິ່ນເມືອຢູ່. ບໍ່ ແຕ່ກ່ອນເດ້ສະ ແຕ່ກ່ອນໜ້ານີ້ເດ້? ເພິ່ນຢູ່ດົງໝາກງາວ. ອໍ ຢູ່ບ້ານໂນນສັນນີ້ບໍ່ເຄີຍຢູ່ຮອດເດືອນຈັກເທື່ອບໍ່? ບໍ່. ແຕ່ລາວກໍດຶງຄົນແຖວນັ້ນຫຼາຍຢູ່ເນາະ. ໂດຍ. ອໍ ໂດຍ ໂດຍ ເພາະວ່າລາວດຶງຄົນແບບວ່າລາວໄປຕັດອ້ອຍຕັດຫຍັງ ເຫັນເຂົາເຈົ້າໂທຫາລາວ ມີແຕ່ຄົນເຂດນັ້ນຫັ້ນນະ. ແມ່ນ ເພາະວ່າຢູ່ແກ້ງແຮ່ມັນກະ ພໍ່ເພິ່ນກໍມີຄົນຮູ້ຈັກກັບເພິ່ນຫັ້ນນະ. ອັນນີ້ນັ້ນ ເຈົ້າໄດ້ໂທ ເຈົ້າໄດ້ເວົ້າກັບລາວຢູ່ບໍ່? ອັນຄ່າລາວມາຢູ່ແລ້ວ ລາວບໍ່ມີງານມີຫຍັງ ນູ້ນນັ້ນນີ້. ໂທຢູ່ ໂທກະ ໂທຕັ້ງແຕ່ວ່າເພິ່ນໄປຊື້ໄກ່ຫັ້ນເດ້. ອໍ ແຕ່ຕອນນັ້ນນັ້ນແຫຼະ ແລ້ວກະໂທຫາເພິ່ນ ເພິ່ນກະບໍ່ໄດ້ຮັບສາຍບາດ. ໂດຍ ເອົາໆ ຊະ ຈັ່ງຊັ້ນກະຢູ່ດີມີແຮງເດີ ຖ້າວ່າໄດ້ມາກະໄດ້ພໍ້ກັນ ດຽວອ້າຍຊິຕັດຄລິບລົງໃຫ້ FC ເພິ່ນເບິ່ງກ່ອນ. ໂດຍ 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 ສະບາຍດີເດີ ນ້ອງແຕເດີ. ໂດຍ ສະບາຍດີ. ໂດຍ ພີ່ນ້ອງເອີຍເນາະ ພີ່ນ້ອງ ໃຜມາລູກ? ມາ ມາ ມາທັກທາຍສະບາຍດີປ້າລຸງພີ້ ມາພີ້ ມາສະບາຍດີພີ້ ມາ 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 ມາພີ້ ມາ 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 ເອົາ ຄລິບດຽວກັນອີກອັນນີ້ ໂທ ອັນ ທາງແມ່ມຸດໂທມາ ພີ່ນ້ອງເອີຍ ໃນຄລິບນີ້ ເອີຍ ດຽວບ່າວວຽງຊິບໍ່ຟ້າວຮັບເນາະ ພີ່ນ້ອງເນາະ ດຽວຊິຕັດຄລິບນ້ອງແຕລົງກ່ອນ ພີ່ນ້ອງເອີຍເນາະ ດຽວບ່າວວຽງຊິບໍ່ຟ້າວຮັບ ພີ່ນ້ອງ. ຄລິບນີ້ກໍປະມານນີ້ແຫຼະພີ່ນ້ອງ ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ. ຮັລໂຫຼ.